ອົາ ທັກທາຍ ເຮົາໄປ ມາສົ່ງແຂກຢູ່ສະໜາມບິນສາກົນວັດໄຕເນາະ. ດຽວຈະເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງເນາະ ຜ່ານເຂດຊັງຈຽງທຸກຄົນ. ທັກທາຍ ອອກຈາກສະໜາມບິນໄປ ກໍລົດຈະຫຼາຍໆໜ້ອຍໜຶ່ງ. ທັກທາຍທ່ານຜູ້ຊົມ. ທ້ອງຟ້າຢູ່ນະຄອນຫຼວງວຽງຈັນມື້ນີ້ຄືຝົນຊິຕົກນີ້ເນາະ. ຕອນແລງມານີ້ຢ້ານບໍ່ເຫຼືອລະ. ຕອນແລງມານີ້ຢ້ານຕົກແນ່ນອນ. ລະດູຝົນເດ້ຍາມນີ້ເນາະ ເວົ້າບໍ່ໄດ້ເລີຍ. ຮອດຍາມຕົກກໍຕົກໂລດແຫຼະ. ຫ້າມດິນຟ້າອາກາດນີ້ຫ້າມບໍ່ໄດ້ທຸກຄົນເອີຍ. ເຮົາຈະຜ່ານເຂົ້າເຂດຊັງຈຽງທຸກຄົນເນາະ. ເບິ່ງມື້ນີ້ ມື້ນີ້ເປັນວັນທີ 13 ເດືອນ 6 2025 ອັບເດດວຽງຈັນບ້ານເຮົາເນາະ ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັນນີ້ເຮົາອອກຈາກສະໜາມບິນສາກົນວັດໄຕໄປ ລົດຍັງຄາໆຢູ່ແບບນີ້ແຫຼະ. ລົດຈະຕິດເດ້. ເຮົາສັງເກດເບິ່ງປ້າຍຢູ່ ໂຄສະນາຢູ່ສອງຂ້າງທາງ ສອງຂ້າງທາງອອກສະໜາມບິນສາກົນນີ້ ປ້າຍໃຫຍ່ໆນີ້ ສ່ວນຫຼາຍຈະເປັນຂອງ ສ່ວນຫຼາຍຈະເປັນບໍລິສັດຂອງຄົນຈີນຫັ້ນນະ ເປັນບໍລິສັດຂອງຄົນຈີນເປັນສ່ວນຫຼາຍ. ຖ້າເຮົາເບິ່ງສອງດ້ານນີ້ເນາະ ຢູ່ສອງດ້ານນີ້ ໂຕນີ້ກໍແມ່ນຄືກັນ ປ້າຍຂອງບໍລິສັດຈີນສ່ວນຫຼາຍທີ່ມາໂຄສະນາເນາະ. ຂອງລາວເຮົານີ້ມີໜ້ອຍ ສ່ວນໜ້ອຍ. ຄ່າເຊົ່າມັນແພງບໍ່ ຫຼືຈັ່ງໃດເນາະ? ຖ້າເພິ່ນໂຄສະນາແບບສິນຄ້າແບບຄົນລາວເຮົາຫຼາຍໆ ໜ້າຈະດີເນາະ. ຜະລິດຕະພັນພາຍໃນຂອງລາວນະ ຜະລິດຕະພັນຂອງຄົນລາວເຮົານະ. ເຮົາໄດ້ຍິນເພິ່ນ ເຫັນເພິ່ນປະຊຸມສະພາຢູ່ຊຸດແລ້ວນີ້ກໍ ເຮົາກໍໄດ້ຍິນເພິ່ນນັ້ນຢູ່ເນາະ ເພິ່ນເວົ້າຢູ່ເດ້ທຸກຄົນ ຄ່າໂຄສະນາ ຄ່າຫຍັງ ໂຄສະນາລະດັບສິນຄ້າພາຍໃນເຮົານີ້ນະ ອອກທາງໂທລະພາບບໍ ວິທະຍຸບໍ ສື່ໃຫຍ່ໆຫັ້ນນະ. ຖ້າເອົາສິນຄ້າລາວເຮົາມາໂຄສະນາໜ້າຈະດີ ເພິ່ນເວົ້າຫັ້ນເນາະ ສົ່ງເສີມຜະລິດຕະພັນພາຍໃນຂອງຄົນລາວເຮົານີ້ນະ. ແຕ່ສ່ວນຫຼາຍຈະໂຄແຕ່ສິນຄ້າຂອງຕ່າງປະເທດເນາະ ຂອງປະເທດອື່ນ ອີ່ຫຍັງປະມານນີ້ເນາະ. ເພາະວ່າໄດ້ ຂອງເຂົາເຈົ້າເປັນແບຣນດັງຢູ່ແລ້ວເນາະ ເປັນທີ່ນິຍົມຢູ່ແລ້ວ ເປັນທີ່ຮູ້ຈັກແຜ່ຫຼາຍຢູ່ແລ້ວເນາະ. ແລ້ວເຂົາກໍຈ້າງໂຄສະນາອີກ ອີ່ຫຍັງປະມານນີ້ໄປຫັ້ນນະ ມັນກໍເລີຍໂຄແຕ່ຂອງທີ່ເພິ່ນຈ້າງໂຄສະນາເປັນຂອງອັນນັ້ນຫັ້ນ ວ່າຄ່າໂຄສະນາມັນແພງບໍ ຄົນລາວເຮົາຈຶ່ງບໍ່ສາມາດໄປໂຄສະນາຈຸດນັ້ນໄດ້ເນາະ ຫຼືວ່າຈັ່ງໃດເນາະ ຫຼືວ່າທາງຈຸດນັ້ນຈະມີການອ່ອນຄ່າໂຄສະນາສິນຄ້າລາວເຮົາລະ ມີຄ່າຫຼຸດລົງ ແມ່ນຫຍັງປະມານນີ້ກໍດີເດ້. ຖ້າເພິ່ນອອກນະໂຍບາຍແບບນີ້ມາເນາະ ຈະເຮັດໃຫ້ສິນຄ້າລາວເຮົານີ້ອອກໄປສູ່ສາຍຕາຊາວໂລກໃຫ້ມັນຫຼາຍຂຶ້ນຫັ້ນນະ ໂຄສະນາໄປຫຼາຍໆເນາະ. ນີ້ສ່ວນຫຼາຍສິນຄ້າລາວເຮົານີ້ ເລື່ອງການໂຄສະນານີ້ກໍຍັງບໍ່ຫຼາຍປານໃດ ຍັງບໍ່ແຜ່ອອກກະຈາຍອອກໄປຫຼາຍຫັ້ນນະ ຄົນຮູ້ກໍຍັງບໍ່ຫຼາຍ. ບາງສິນຄ້າລາວເຮົານີ້ທີ່ຈິງມີຫຼາຍເດ້ທຸກຄົນເດ້ ທີ່ຈິງມີຫຼາຍເນາະ ສິນຄ້າລາວເຮົາ. ດຽວເອົາໄວ້ມື້ໜ້າເຮົາຈະໄປ ພາທຸກທ່ານໄປທົວເບິ່ງເລີຍເນາະ ຢູ່ບັນດາຮ້ານທົ່ວໄປບໍ ຮ້ານທົ່ວໄປບໍ ຫຼືວ່າເປັນຊຸບເປີມາເກັດໃຫຍ່ໆແບບນີ້ນະ ເຮົາຈະໄປພາທຸກທ່ານໄປເລາະເບິ່ງສິນຄ້າລາວເຮົາເນາະ ແລ້ວເຮົາກໍຈະເປັນການຣີວິວສິນຄ້າລາວເຮົາໄປນຳ ລົງແນວນີ້ເລີຍ. ເຮົາຈະຣີວິວລົງຊ່ອງນີ້ແຫຼະ ໃຫ້ທຸກທ່ານໄດ້ເບິ່ງ ວ່າສິນຄ້າລາວເຮົາມີຫຍັງແດ່ ມີຫຍັງແດ່ ມີຫຍັງປະມານນີ້ນະ. ກໍຖືວ່າເປັນການແນະນຳສິນຄ້າລາວເຮົາເນາະ ເປັນຄົນລາວເຮົາເຮັດບໍ ແມ່ນຫຍັງປະມານນີ້ໄປຫັ້ນນະ. ຈະໃຫ້ໄດ້ຮູ້ໄດ້ເຫັນນຳດຽວເນາະທຸກຄົນ. ດຽວເຮົາມື້ໜ້າເຮົາຈະໄປຣີວິວໃຫ້ທຸກທ່ານໄດ້ເບິ່ງ ເຂົ້າຕັ້ງແຕ່ຮ້ານນ້ອຍພີ້ໄປແຫຼະ ຮ້ານນ້ອຍແຄມຖອກແຄມທາງໄປ ແລ້ວກໍໄປເຂົ້າຮ້ານຄ້າໃຫຍ່ໆຂອງເພິ່ນເນາະ ວ່າອັນໃດເປັນອັນໃດ ມີສິນຄ້າລາວເຮົາໜ້ອຍຫຼາຍພຽງໃດ ມີສິນຄ້າຂອງປະເທດໃດຫຼາຍສ່ວນຫຼາຍ. ສ່ວນຫຼາຍຢູ່ລາວເຮົານີ້ຈະນຳໃຊ້ສິນຄ້າຂອງໄທເນາະ ຈາກປະເທດໄທ. ຄົນລາວເຮົາທີ່ນິຍົມຈະເປັນຂອງໄທເປັນສ່ວນຫຼາຍເນາະ. ຂອງໄທນີ້ຫຼາຍເລີຍແຫຼະ ແລ້ວກໍຜູ້ຄົນກໍເຊື່ອໝັ້ນຢູ່ແລ້ວເນາະ. ຄົນລາວເຮົານີ້ຫຼາຍຄົນເຊື່ອໝັ້ນໃນສິນຄ້າຂອງໄທຢູ່ລະ ນຳໃຊ້ກິນດື່ມຕັ້ງແຕ່ນ້ອຍພຸ້ນມາໂລດແຫຼະ. ຄືເຮົານີ້ຈຳຄວາມໄດ້ມາກໍກິນນຳໃຊ້ຂອງໄທມາຫຼາຍ. ຍົກຕົວຢ່າງເກືອ ແປ້ງນົວ ເຂົ້າຕົ້ມ ຂະໜົມ ຫຼາຍໆຢ່າງນະ ທີ່ເຮົາກິນຂອງໄທມານີ້ ຕັ້ງແຕ່ນ້ອຍຈົນໃຫຍ່ ຕັ້ງແຕ່ນ້ອຍຈົນໃຫຍ່ເລີຍແຫຼະ. ແລ້ວກໍເຮັດໃຫ້ຄົນລາວເຮົານີ້ເຊື່ອໝັ້ນໃນການນຳໃຊ້ອຸປະໂພກບໍລິໂພກສິນຄ້າຂອງປະເທດໄທເນາະ ປະເທດເພື່ອນບ້ານເຮົາ. ພາສາເຮົາທີ່ເພິ່ນສະຫຼະ ແບບເພິ່ນສະຫຼັກລົງ ເພິ່ນຂຽນລົງໃນກ່ອງຫຍັງ ເຮົາກໍສາມາດອ່ານໄດ້ເລີຍເນາະ ມັນຄ້າຍຄຶງກັບພາສາລາວເນາະ. ການປາກເວົ້າພາສາລາວ ພາສາໄທ ສ່ວນຫຼາຍກໍຈະຮູ້ນຳດຽວໝົດເລີຍນະ. ແລ້ວກໍເຄີຍເບິ່ງໂທລະທັດບໍ ເບິ່ງທີວີ ເບິ່ງ ຟັງວິທະຍຸບໍ ຟັງເພງ ແມ່ນຫຍັງຕ່າງໆ ກໍເບິ່ງຂອງໄທເປັນສ່ວນຫຼາຍ. ສື່ສັງຄົມອອນລາຍເນາະ ເຮົາກໍເລີຍເຮັດໃຫ້ເຮົາ ຄົນລາວເຮົາຮູ້ແບບນັ້ນໝົດເລີຍ. ຖາມວ່າຂອງໄທ ຂອງຈີນ ຂອງຫວຽດນາມເຄີຍໃຊ້ບໍ່? ຂອງຈີນເຄີຍໃຊ້ບໍ່? ເຄີຍໃຊ້ເນາະ ແຕ່ວ່າມັນຢູ່ອັນດັບຮອງໆໄປ. ຂອງໄທຈະເປັນອັນດັບໜຶ່ງເລີຍທີ່ຄົນລາວເຮົານຳໃຊ້ເນາະ. ສິນຄ້າຫວຽດນາມນີ້ກະຢູ່ເຂດຊາຍແດນຫວຽດນາມເນາະ ຊາຍແດນຫວຽດນາມນີ້ເອີ້ນວ່າຈະໃຊ້ເປັນຈຳນວນຫຼາຍ ແຕ່ຂອງໄທກໍມີຢູ່ເນາະ ມັນຫຍັງປະມານນີ້. ຖ້າເປັນຂອງຈີນບໍ ຂອງຈີນນີ້ເລີ່ມເຂົ້າມາຫຼາຍແລ້ວເນາະ ບຸກເຂົ້າຕະຫຼາດເຮົາ ລາວເຮົາຫຼາຍແລ້ວ. ແຕ່ວ່າບາງຄົນບາງທ່ານເພິ່ນກໍຍັງບໍ່ເຊື່ອໝັ້ນປານໃດ ສິນຄ້າຂອງຈີນເນາະ. ບາງທ່ານກໍໃຊ້ ເຄີຍໃຊ້ເຄີຍຈ່າຍໄປ ບາງທ່ານກໍໄປໃຊ້ຂອງໄທເປັນສ່ວນຫຼາຍນະ. ຍົກຕົວຢ່າງຊື້ເຄື່ອງສີດນ້ຳເດີ ວ່າຊັ້ນ ຊື້ຂອງຈີນ ຂອງໄທ ສ່ວນຫຼາຍເຂົາເຈົ້າກໍຈະເອົາຂອງໄທເນາະ ເຊື່ອໝັ້ນຂອງໄທ ແມ່ນຫຍັງປະມານນີ້ໄປ. ຂອງໄທລະໃຊ້ດີເດ້ ແມ່ນຫຍັງປະມານນີ້ ລະກະໃຊ້ນະ ເປັນປະມານນັ້ນເນາະ. ໃນເບິ່ງປ້າຍໂຄສະນາຢູ່ຕາມສອງຂ້າງນີ້ ສ່ວນຫຼາຍເປັນບໍລິສັດຂອງຄົນຈີນທີ່ເຂົາເຈົ້າມາຈ້າງໂຄສະນາ. ຂອງລາວເຮົາມີຢູ່ແຕ່ບໍ່ຫຼາຍ. ນັ້ນແຫຼະ ເຮົາຈຶ່ງວ່າຢາກສົ່ງເສີມທຸກຄົນ ສົ່ງເສີມສື່ສັງຄົມອອນລາຍຕ່າງໆຄືກັນເນາະ ສົ່ງເສີມສິນຄ້າລາວເຮົາ ໃຫ້ບັນດາຊາວນັ້ນໄດ້ເຫັນເນາະ. ຄືຍົກຕົວຢ່າງນີ້ ຄືຊ່ວງທີ່ເສດຖະກິດເງິນເຟີ້ສຸດແລ້ວນີ້ ສິນຄ້າໄທມີບັນຫາແບບເຂົ້າມາແບບນັ້ນ ແບບມັນຈັ່ງໃດວະ ແບບມັນຂາດແຄນສຸດແລ້ວນີ້ນະ. ຫາວນອນ ຂໍໂທດຫຼາຍທຸກຄົນ. ສຸດແລ້ວນີ້ນະ ຊ່ວງນັ້ນຄືນອກນ້ຳໝອກນ້ຳມັນສຸດແລ້ວເນາະທຸກຄົນ ຢາກຂາດແຄນສິນຄ້າແມ່ນຫຍັງຕ່າງໆເນາະ ຊ່ວງເງິນເຟີ້ສຸດແລ້ວນີ້ ແຕ່ເພິ່ນກໍແກ້ໄຂມາໄດ້ລະ ໃນໄລຍະໜຶ່ງລະ. ຖ້າຂອງເຮົາມີຂອງເຮົາໝົດທຸກຢ່າງນີ້ ໂອ້ ຕົວແຮງທຸກຄົນເອີຍ ບໍ່ຈຳເປັນຕ້ອງໄປໃຊ້ຂອງປະເທດອື່ນແຫຼະ ຖ້າເຮົາສົ່ງເສີມຂອງລາວ ຂອງໄທນະ. ແຕ່ຕົ້ນທຶນການຜະລິດຂອງລາວເຮົາກໍສູງເດ້ ຍັງເວົ້າບໍ່ສູງເດ້. ຍົກຕົວຢ່າງນີ້ ແຟັບນີ້ສູສີດຽວເລີຍ ແຟັບສັກເຄື່ອງນີ້ ຂອງລາວຂອງໄທ ແຕ່ຄຸນນະພາບນີ້ສ່ວນຫຼາຍຈະໄປຂອງໄທເລີຍ ເພາະວ່າມັນສູສີດຽວເດ້. ຕື່ມໜ້ອຍໜຶ່ງກໍໄດ້ຂອງໄທລະ ແມ່ນຫຍັງປະມານນີ້ໄປຫັ້ນນະ. ຖ້າຕົ້ນທຶນຜະລິດຕະພັນຂອງລາວເຮົາຖືກຊີ້ນະ ກໍຂາຍແບບພໍພຽງນີ້ກໍໂອເຄຢູ່ ຫຼາຍຄົນກໍໜ້າຈະນຳໃຊ້ຢູ່ເນາະ. ຍົກຕົວຢ່າງແຟັບຊັກເຄື່ອງນີ້ຂອງອັນນ່າ ຊື້ນຳຂອງໄທຫັ້ນເທົ່າໃດເກາະ 50 ພັນ ຂອງລາວ 45 ພັນ ອີກ 5 ພັນ ເຂົາເຈົ້າກໍຕື່ມໃສ່ອີກ 5 ພັນ ແລ້ວກໍໄປໃຊ້ຂອງໄທແຫຼະ ແມ່ນຫຍັງປະມານນີ້ໄປຮະ. ສະນັ້ນລະ ຕົ້ນທຶນມັນບໍ່ຄືດຽວ ຄືເຮົາເວົ້າເລື້ອຍໆມາຫັ້ນແຫຼະ ຕົ້ນທຶນການຜະລິດເນາະ ຂອງເຂົາເຈົ້າຜະລິດຢູ່ປະເທດເຂົາ ຢູ່ປະເທດໄທ ແລ້ວກໍຂ້າມມາລາວເຮົານີ້ ແລ້ວກໍເສຍນັ້ນເສຍນີ້ມາຮອດແລ້ວ ແລ້ວມາ ບາດຂອງລາວເຮົາຜະລິດຢູ່ລາວ ສົ່ງຂາຍຢູ່ລາວ ລາຄາບັດຈະສ່ຳຂອງເຂົາເຈົ້ານະ ເຂົາເຈົ້າເລີຍບໍ່ໃຊ້ເນາະ. ຄຸນນະພາບກໍສູສີດຽວເນາະ ແຕ່ຂອງລາວເຮົາຈະບໍ່ທໍ່ຂອງໄທ. ອັນນີ້ຈາກການທີ່ເຮົານຳໃຊ້ຕົວຈິງເນາະ ຂອງລາວເຮົາກໍຄືວ່າຟອງ ຄືສະບູແຟັບຊັກເຄື່ອງນີ້ ຟອງ ຂອງໄທໃສ່ໜ້ອຍໜຶ່ງກໍຄືວ່າຟອງຫຼາຍໆ ຂອງລາວເຮົານີ້ໃສ່ເປັນກຳ ຟອງໜ້ອຍດຽວ ແມ່ນຫຍັງປະມານນີ້ໄປຫັ້ນນະ. ອັນນີ້ເຮົາເວົ້າຈາກການນຳໃຊ້ຕົວຈິງເດີທຸກຄົນ ບໍ່ໄດ້ວ່າໃຫ້ເສຍຫາຍເດ້. ອັນນີ້ມັນເປັນການນຳໃຊ້ຂອງເຮົາເນາະ ເຮົາເຄີຍໃຊ້ແບບນັ້ນຫັ້ນນະ ເຮົາເຄີຍໃຊ້ແລ້ວເຮົາຈຶ່ງມາເວົ້າໃນຄວາມຮູ້ສຶກຂອງເຮົາ ແມ່ນ ມັນເປັນປະມານນັ້ນ. ພະຍາຍາມເນາະທຸກຄົນເນາະ ຕົນເອງເພິ່ງຕົນເອງໃຫ້ດີທີ່ສຸດເນາະ. ອັນນີ້ແຫຼະເຮົາຈຶ່ງເວົ້າວ່າໃຫ້ສົ່ງເສີມຜະລິດຕະພັນພາຍໃນຂອງເຮົາເນາະ. ໂອ້ ຖ້າຂອງເຮົາ ຂອງລາວເຮົາເຮັດດີ ມີຄຸນນະພາບ ລາຄາຍ່ອມເຍົາ ຢູ່ບ້ານເຮົາໂອເຄ ນຳໃຊ້ໄດ້ຊີ້ ໂອ້ ບໍ່ໄດ້ແຄເລີຍ ຂອງປະເທດໃດມາກໍໄດ້ເນາະ. ໃຊ້ຂອງລາວເຮົາເນາະ ສົ່ງເສີມຂອງລາວເຮົາໄປ ແມ່ນຫຍັງປະມານນີ້ ນີ້ເປັນການດີໄປອີກແບບນີ້. ບັດນີ້ຄ່າຄອງຊີບແມ່ນຫຍັງຕ່າງໆ ມັນກໍຈະບໍ່ເພັ່ງປານໃດເນາະ ເພາະວ່ານຳໃຊ້ຂອງເຮົາເອງເດ້ ກໍຈະມີຕົ້ນທຶນທີ່ມີນັ້ນຂຶ້ນມາອີກ. ແຕ່ຖ້າເຮົາແມ່ນຫຍັງກໍຂອງເຂົ້າໝົດ ນຳເຂົ້າໝົດ ນຳເຂົ້າໝົດນີ້ ໂອ້ ນັບມື້ນັບສູງຂຶ້ນແລ້ວທຸກຄົນເອີຍ ນັບມື້ນັບສູງຂຶ້ນ. ຄ່າຄອງຊີບກໍຄືວ່າເຮົາເວົ້ານີ້ແຫຼະ ຄືປະຊາຊົນຄົນເຮົາເຈົ້າຂ້ອຍນີ້ນະ ບໍ່ມີຢູ່ມີກິນນີ້ນະ ຜູ້ທີ່ທຽບໃສ່ຜູ້ເພິ່ນມີນີ້ກໍບໍ່ວ່າດອກ ຜູ້ເພິ່ນລ່ຳເພິ່ນລວຍ ເພິ່ນມີເງິນຫຼາຍ ຕົ້ນທຶນຫຼາຍຫັ້ນ ຄືເຮົາເຈົ້າຂ້ອຍນີ້ ໂອ້ ແລ້ວເລີຍ ບໍ່ໄດ້ເລື່ອງເລີຍເນາະ. ຄືເຮົານີ້ແລ້ວວັບເລີຍເຮົານະ ຄືເພິ່ນ ຜູ້ເພິ່ນມີຫັ້ນ ບໍ່ໄດ້ວ່າຊິອັນນ່າ ນັ້ນດອກ. ຄືເຮົານີ້ແລ້ວເດ້ທຸກຄົນເດ້ ຈັບຫັ້ນໃສ່ນີ້ ຈັບນີ້ໃສ່ຫັ້ນນີ້ ບໍ່ເທົ່າໃດຊ້ຳນະ. ໄປທຸກຄົນເດ້ ເກັບພາບໃຫ້ເຂົ້າໄປເຂດຊັງຈຽງ ຜ່ານເຂດເສດຖະກິດນີ້ໄປ ອັບເດດເລື້ອຍໆ. ໂອ້ ລົມບັນດາທ່ານຜູ້ຊົມເນາະ ອັນນີ້ນະ ເຮົາຖ່າຍຢູ່ແຕ່ໃນເຂດນີ້ ອັບເດດເລື້ອຍໆຫັ້ນແຫຼະ. ເຮົາກໍທັກທາຍລົມ ໂອ້ ລົມບັນດາທ່ານຜູ້ຊົມ ຄືເຮົາເຫັນນີ້ແຫຼະ. ອັນນີ້ເຮົາກໍເວົ້າໃນແງ່ຄິດ ໃນມຸມມອງຂອງເຮົາເນາະ. ຖ້າມັນເປັນສິ່ງທີ່ຜິດກໍຕ້ອງຂໍໂທດຂໍອະໄພເນາະ. ອັນນີ້ມັນກໍເປັນຄວາມຄິດຂອງເຮົາເດ້ ຄວາມຄິດຂອງຄົນເຮົາແຕກຕ່າງກັນເນາະ ໃນແງ່ມຸມຕ່າງໆ. ສະນັ້ນແລ້ວ ກໍຄືເຮົາເວົ້າຫັ້ນແຫຼະ ຖ້າສົ່ງເສີມໄດ້ກໍດີ ລາວເພິ່ງລາວເຮົາ ລາວເພິ່ງລາວ ຄືເວົ້າຫັ້ນ. ນຳໃຊ້ຂອງເຮົາເອງຫັ້ນນະ ໄປເພິ່ງຂອງເຂົາເຈົ້າຫຼາຍ ຂອງຕ່າງຄົນຕ່າງປະເທດ ຂອງເອົາມາຈຳນຳເຂົ້າໝົດຫຼາຍ ມັນກໍເຮັດໃຫ້ບ້ານເຮົາຄືວ່າແຫຼະ ອັນໃດກໍເພິ່ງເພິ່ນໝົດ ບໍ່ມີອັນໃດເປັນຂອງເຮົາ ກໍຖືວ່າບໍ່ຈະໂອເຄປານໃດເນາະ. ນີ້ເຂດຊັງຈຽງນີ້ສ່ວນຫຼາຍຈະເປັນສິນຄ້າຈີນເດ້ ຢູ່ໃນນີ້. ຖ້າທ່ານໃດເຂົ້າມາເຄີຍລອກກໍໜ້າຈະຮູ້ ຫຼືວ່າທ່ານໃດຢາກມາລອກມາເບິ່ງກໍມາໄດ້ເນາະ. ເຂດຊັງຈຽງນີ້ເຕັມສິນຄ້າຂອງຄົນຈີນ ລາຄານີ້ບໍ່ໄດ້ນ້ອຍໜ້າຂອງໄທເດີ ລາຄານະທຸກຄົນ ແພງກວ່າຂອງໄທກໍມີ. ຄຸນນະພາບກໍໜ້າຈະດີແບບໄປຕາມເງິນເຮົາເບິ່ງລະ. ແບຣນເນມຂອງຈີນກໍບໍ່ແມ່ນວ່າຖືກໆເດ້ທຸກຄົນເດ້ ມັນແພງຫຼາຍເລີຍແຫຼະ ບໍ່ວ່ານັ້ນແຫຼະ. ຄືເສື້ອຜ້າເຄື່ອງນຸ່ງເຮົານີ້ ບໍ່ໄດ້ຖືກໆເດ້ ບາງໂຕມັນເປັນລ້ານກໍມີນະທຸກຄົນ ເຄື່ອງນຸ່ງເຂົາເຈົ້າເອົາມາຂາຍ. ບາງຄົນກໍຊື້ນຸ່ງ ຜູ້ເພິ່ນມີເງິນເພິ່ນກໍຊື້ນຸ່ງ. ຄືເຮົານີ້ ໂອ້ ແລ້ວ ມີເງິນໄປຊື້ແບບນັ້ນມານຸ່ງ ບໍ່ມີແຫຼະ. ເຮົາຊື້ໂຕທຳມະດານີ້ນຸ່ງກໍພໍແຮງລະ ໄປຊື້ໂຕເສື້ອໂຕໜຶ່ງ 2-3 ລ້ານກີບມານຸ່ງ ໂອ້ ແລ້ວເລີຍ ບໍ່ມີເງິນຊື້ເຂົ້າກິນແຫຼະ. ອັນໃດໆຂອງເຮົາມັນບໍ່ໄດ້ຫຼາຍເດ້ເນາະ. ເຮົາເຈົ້າຂ້ອຍ ຄືຜູ້ເພິ່ນເຮັດມີທຸລະກອກທຸລະກິດເປັນຂອງຕົນເອງນີ້ ຜູ້ເພິ່ນມີເງິນຫຼາຍນີ້ ວ່າບໍ່ໄດ້ດອກອັນນັ້ນ. ເຮົານີ້ແລ້ວເດີ. ໂອ້ ປັບປຸງຫຼາຍເຂດນີ້ນະທຸກຄົນເອີຍ ທັງຈອກທັງຈຽງນະ. ມື້ນີ້ເວລາຕອນແລງກ່ອນ ພາທຸກທ່ານມາເລາະເບິ່ງເລາະຊົມ. ນີ້ກໍໄດ້ຂາຍດີເນາະ ນ້ຳນີ້ ນ້ຳອັນນີ້ ອາຫານລາວ ອາຫານຈີນ. ຖ້າຜູ້ໃດມັກກໍມາຊອກ ມາຊີມ ມາກິນ ມາເບິ່ງວິຖີຊີວິດ ການດຳລົງຊີວິດຂອງຄົນຈີນ ການທຳມາຄ້າຂາຍຂອງເຂົາເຈົ້າມັນຢູ່ນີ້ແຫຼະ ຂອງຄົນຈີນນະ ຂຽວຊັງຈຽງນີ້ແຫຼະ ຄ້າຂາຍເປັນຫຼັກ ເອົາ ອັນນ່າ ຄ້າຂາຍແບບຫາຢູ່ຫາກິນເປັນຫຼັກນະ ຄົນຈີນເຂົາເຈົ້ານະ. ຜູ້ຊາຍກໍເຮັດ ຜູ້ຍິງກໍເຮັດ ຄ້າຂາຍ ບໍ່ໄດ້ວ່ານັ້ນເດ້ ເຮັດຮ້ານມາຫຍັງຕ່າງໆນານາ. ໂອ້ ລົດຄັນນີ້ບັງວິວຢູ່ນີ້. ໂອ້ ນີ້ກຳລັງປັບປຸງເນາະ. ລົດລາງພາຫະນະຢູ່ໃນນີ້ ສ່ວນຫຼາຍຈະເປັນຂອງຄົນຈີນໝົດເລີຍ. ທາສີຮຽບຮ້ອຍເດ້ ທາສີແລ້ວ ເລີ່ມທາສີແລ້ວ ໂຮງແຮມເຂົາເຈົ້າ. ດຽວຕອນແລງກັນທຸກຄົນ ມາຍ່າງເລາະຖ່າຍເກັບບັນຍາກາດແບບບ້ານໆ ແບບຍ່າງຍາມແລງໃຫ້ທຸກຄົນໄດ້ເບິ່ງເນາະ. ມາຍ່າງເລາະນະ ຍ່າງເລາະເກັບບັນຍາກາດ ມາຍ່າງເລາະ ຂີ່ລົດຖີບເລາະ ມັນຈະໄດ້ຟີລໄປດີກວ່ານີ້ອີກເດ້ ຖ້າເຮົາມາຍ່າງເລາະແບບນັ້ນນະ. ຄັນບໍ່ອັນ ຂີ່ລົດຜ່ານນີ້ກໍໄດ້ອີກຟີລໜຶ່ງ. ຖ້າເຮົາຍ່າງເກັບບັນຍາກາດໄດ້ອີກຟີລໜຶ່ງ. ໂອ້ຍ ໂອ້ ໄປທາງນັ້ນລົດຕິດທຸກຄົນນະ ທາງໃຫຍ່ ແວະເຂົ້າທາງຮ່ອມ. ນີ້ແຫຼະທຸກຄົນ ຍັງຫຼາຍຈຸດຫຼາຍບ່ອນເນາະ. ຫ້າງຮ້ານສ່ວນຫຼາຍ ທຸລະກິດ ກິດຈະກອກກິດຈະການມັນຢູ່ເຂດນີ້ ສ່ວນຫຼາຍຈະເປັນຂອງຄົນຈີນ ຄືເຮົາເວົ້າເລື້ອຍໆຜ່ານມາຫັ້ນແຫຼະ. ສິນຄ້າລາວເຮົາກໍແຝງຂາຍຢູ່ນຳເຂົາເຈົ້ານີ້ກໍມີຫຼາຍຢູ່ ແຕ່ວ່າຫຼາຍຄົນຍັງບໍ່ຮູ້ທົ່ວໄປນະ ຍັງບໍ່ຮູ້ຫຼາຍນະ ສິນຄ້າລາວເຮົາມີຫຍັງແດ່ ຍັງບໍ່ນັ້ນປານໃດເນາະ ຍັງບໍ່ຫຼາຍປານໃດ ຄົນແບບຮູ້ແບບນັ້ນ. ກຳລັງເຮັດກຳລັງສ້າງຫຼາຍ ເພາະແຮງ ເບິດເລີຍ ຢູ່ຄັນລົດ. ໂຮງໝອກໂຮງໝໍກໍມີ ຂອງຄົນຈີນເຂົາເຈົ້າມາຢູ່ບ້ານເຮົາ. ແພດໝໍຊ່ຽວຊານກໍມາແຕ່ຂອງເຂົາເອງ. ເຂດຍົກເຄື່ອງກ້ຳກ້າມີແລ້ວນີ້ເນາະ ເຮັດຫຼາຍ. ລົດຄົນຈີນກໍຫຼາຍຄືກັນຢູ່ບ້ານເຮົາ. ເອົາ ປະມານນີ້ຊະທຸກຄົນເນາະ ລົມປະມານນີ້ກໍດົນເຕີບແລ້ວເດ້.